ບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງສູ່ໝ່ອງສູ່ບ່ອນສູ່ຜູ້ສູ່ຄົນ ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງສະໂບ Channel. ຕອນນີ້ເຮົາກຳລັງມາແຕ່ບ້ານນາຫວານາພອງ ພີ່ນ້ອງເອີຍ ຄົນພາໄປ ຕາຍເດີ ເຫັນໂລດມີຄົນເບິ່ງ ໂອ້ ທາງຫຼັງ ໄປທາງໃດລະຄົນໜຶ່ງ ເຮົາກຳລັງມາແຕ່ບ້ານນາຫວາ ໄປແຕ່ງແກ້ເສຍເຄາະໃຫ້ນ້ອງຊາຍເຮົາກັນແລ້ວ. ບາດນີ້ກໍຊິພາພີ່ພານ້ອງ ພາພໍ່ແມ່ພີ່ນ້ອງ FC ໄປເລາະທ່ຽວເລາະຊົມງານບຸນບັ້ງໄຟ ພີ່ນ້ອງເອີຍ. ແຕ່ກໍບໍ່ໄດ້ຈູດມື້ນີ້ດອກເນາະ ບຸນເພິ່ນກໍມີມື້ນີ້ກັບມື້ອື່ນ ວັນທີ 25 ກັບວັນທີ 24 ເພິ່ນຊິຈູດວັນທີ 25 ພີ່ນ້ອງເອີຍ. ເຮົາກາຍມາແລ້ວ ບຸນກໍຢູ່ໃນລະຫວ່າງທາງເຮົາເມືອບ້ານ ບຸນຢູ່ໃນລະຫວ່າງທາງເຮົາເມືອບ້ານນີ້ ພີ່ນ້ອງ ເຮົາກໍເລີຍຊິຈອດລົດລົງໄປເລາະເບິ່ງ ວ່າເບິ່ງ ເກັບພາບບັນຍາກາດເມືອຝາກພໍ່ແມ່ພີ່ນ້ອງເລີຍ ວ່າເປັນແນວໃດງານບຸນບ້ານນາຫອຍຝັ່ງ. ດຽວຊິເກັບພາບບັນຍາກາດຝາກພໍ່ແມ່ພີ່ນ້ອງ. ຖາມຊື້ເນາະ ເຈົ້າໄປຂາຍຢູ່ບໍ່? ຈອດຂ້າງທາງນີ້ ເຮົາກໍຍ່າງເຂົ້າ. ນີ້ຄືບ້ານຫອຍຝັ່ງນ້ອຍເດີພີ່ນ້ອງເອີຍ ເລີຍໄປຫາກໍເປັນບ້ານນາໂມງ. ໄປຈອດຫວ່າງພຸ້ນແຫຼະ ຮົ່ມທາງອັນນັ້ນນະ ຂ້າງໆທາງນະ ຈອດນະ ຂ້າງທາງ. ສະບາຍສະບາຍອອກມາໄດ້ ໂອ້ຍເນາະ. ຍັງເປັນຍັງສໍແທ້ບໍ່ເຕົາ. ມາແຕ່ຄົນດັງຄົນນັ້ນ. ສະບາຍດີພີ່ນ້ອງ ແນມເຫັນຢູ່ບໍ່ເນາະ ແສງຕາເວັນມັນຕອກ. ເຮົາຊິໄປເລາະບຸນ ເຮົາຕຳເບິດແຫຼະ. ໂອ້ ລູກເຈົ້ານັ່ງເຝົ້າບໍ່ກະລອກ. ນີ້ອາຈານ ອາຈານ ລືມລັອກລົດນະ. ໄປໄໝ? ເອົາ ລືມລັອກລົດກໍເປັນ. ເອົາ ລືມລັອກລົດ. ອ້າວ ລູກຄ້າລູກຄອມເພິ່ນມາຫຍັງ? ມາກັບໃຜອັນ ເຮົາວ່າຄໍມັນແຂງຄືຍັງມາໄດ້ລົດນີ້. ອ່ອນແລ້ວ ມັນເຊົາແຂງແລ້ວ. ຄືເກົ່າມັນ ຕົວໃດມັນຫຼຸດອອກນະ? ມີເງິນ ລັກມາບຸນນີ້ມີເງິນຕິ? ຕົວໃດມັນຕົກອອກ? ມັນຫັກ. ອໍ ຄືຫັກຢູ່. ໂອ້ ເຂົາເຈົ້າເປີດເພງເດ້ນີ້ ເຂົາເຈົ້າເປີດເພງເດ້ນີ້. ຕອນນີ້ເຮົາກໍຍ່າງເຂົ້າໄປໃນງານພີ່ນ້ອງເອີຍ. ເຂົ້າໄປໃນງານກະມັນມີສຽງຮ້ອງສຽງລຳເນາະພີ່ນ້ອງ ມີສຽງຮ້ອງສຽງລຳ ເພິ່ນເປີດເພງພີ່ນ້ອງເອີຍ. ງານບຸນກະຮ້ານຄ້າຮ້ານຂາຍ ເບິ່ງກະເປັນຕາຮ້ານຄ້າຊິມາຫຼາຍຢູ່ພີ່ນ້ອງ. ປາດ ແດດກະແດດພີ່ນ້ອງເອີຍ ມີບັ້ງໄຟນ້ອຍມາລົງອີກ. ຕອນນີ້ເຮົາກຳລັງຍ່າງເຂົ້າໄປ ບໍ່ຄິດວ່າຊິມີຮ້ານຄ້າຮ້ານຂາຍມາລົງຫຼາຍປານນີ້ພີ່ນ້ອງ. ຕອນນີ້ກໍມາຮອດຮ້ານຂາຍກະເປົາພີ່ນ້ອງ. ສາວໂບກໍເວົ້າຫຍອກສາວຄ້າຍວ່າ ໃຫ້ຊື້ກະເປົາໃຫ້ສາວໂບແດ່ເປັນຂອງຂວັນວັນເກີດ. ເວົ້າຫຍອກສາວຄ້າຍພີ່ນ້ອງເອີຍ. ປາດ ຮ້ານຂາຍກະເປົາ ກໍມີແຕ່ອັນງາມໆເນາະພີ່ນ້ອງເນາະ. ສາວໂບກໍເລືອກ ເລືອກ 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 ກໍມີແຕ່ອັນໜ້າຮັກພີ່ນ້ອງເອີຍ. ເບິ່ງກັບສາວຄ້າຍ ໃຫ້ສາວຄ້າຍຊື້ກະເປົາໃຫ້ເປັນຂອງຂວັນວັນເກີດ. ສາວຄ້າຍບອກວ່າເອົາເລີຍ ຊື້ເລີຍ ຊິເອົາອັນໃດກໍເລືອກເອົາໂລດ ສາວຄ້າຍວ່າ. ສຸດທ້າຍກໍບໍ່ໄດ້ພໍອັນພີ່ນ້ອງເອີຍ. ໃຫ້ຊື້ໃຫ້ເປັນຂອງຂວັນວັນເກີດ ວ່າເລືອກເອງ ເລືອກແລ້ວ ແລ້ວກໍຈ່າຍເອງ. ມັນກະເບິດເທົ່ານັ້ນແຫຼະເນາະພີ່ນ້ອງ. ເວົ້າແລ້ວແລ້ວກະໄປພີ່ນ້ອງເອີຍ. ມາພໍ້ນ້ອງເບຍ ນ້ອງເບຍກັບໝູ່ພີ່ນ້ອງເອີຍ ລອຍມາ ມາເລາະງານບຸນສອງສ່ຽວ. ເບິ່ງນີ້ຮ້ານຄ້າພີ່ນ້ອງ ຮ້ານຄ້າກໍມາຫຼາຍ ຜູ້ສອງຂ້າງທາງເຕັມເລີຍຮ້ານຄ້າພີ່ນ້ອງ. ກໍຖືວ່າງານບຸນນີ້ກໍຊິຄຶກຄື້ນຢູ່ພີ່ນ້ອງເອີຍ ຕາມທີ່ສາວໂບເບິ່ງ. ຄືນທີ 1 ຄືວັນທີ 24 ນີ້ກໍມີໝໍລຳເລື່ອງເນາະພີ່ນ້ອງ. ຄືນທີ 2 ວັນທີ 25 ກໍມີວົງດົນຕີພີ່ນ້ອງເອີຍ. ປາດ ກໍເປັນບຸນສອງມື້ສອງຄືນ ພີ່ນ້ອງ. ເພິ່ນກໍຈັດຄັ້ງແລກເນາະພີ່ນ້ອງ ບໍ່ເຄີຍຈັດຈັກເທື່ອ ຂອງບ້ານນາຫອຍປາງນ້ອຍພີ່ນ້ອງເອີຍ. ບຸນສອງມື້ສອງຄືນ ເພິ່ນມີວັດປ່າວັດໃໝ່ຂຶ້ນມາພີ່ນ້ອງ ວ່າຜູ້ໃດມາບົນມາບານກະປະສົບຜົນສຳເລັດ ແລ້ວກໍເລີຍມີວັດໃໝ່ຕັ້ງຂຶ້ນມາ ເລີ່ມສ້າງໃໝ່ເປັນວັດປ່າ. ຫຼວງພໍ່ໂສທອນມາຈຸຕິລົງ ໄດ້ມີຄົນເອົາຫຼວງພໍ່ຍະໂສທອນ ຫຼວງພໍ່ໂສທອນມາຖວາຍ ແລ້ວກະໄດ້ມີການສ້າງວັດຂຶ້ນມາເນາະພີ່ນ້ອງ ແລະມີຄົນໄປບົນໄປບາ ກະໃຜກະປະສົບຜົນສຳເລັດເນາະພີ່ນ້ອງ ເວົ້າກະບໍ່ເປັນ. ແລ້ວກະມາແກ້ບົນແກ້ບາພີ່ນ້ອງເອີຍ ເພິ່ນກະຈັດງານຂຶ້ນຄັ້ງແລກໃນວັດແຫ່ງນີ້ເນາະພີ່ນ້ອງເນາະ. ສາວໂບກໍຍັງບໍ່ຮູ້ເລີຍວ່າວັດນີ້ຊື່ວັດຫຍັງ ໄດ້ຍິນແຕ່ວ່າວັດປ່າ ວັດປ່າພີ່ນ້ອງເອີຍ. ຊິເຮັດເປັນປະເພນີປະຈຳໝູ່ບ້ານເລີຍທຸກໆປີ ໄດ້ຍິນວ່າຈັ່ງຊີ້ ເຮັດເປັນບຸນບັ້ງໄຟພີ່ນ້ອງ. ປີແລກກໍຄຶກຄື້ນ ຄົນຫຼາຍພີ່ນ້ອງເອີຍ ບໍ່ແມ່ນຄົນຫຼາຍ ຮ້ານຄ້າພີ່ນ້ອງ. ຕອນນີ້ຜູ້ຄົນກໍບໍ່ທັນໄດ້ມາ ເພາະວ່າມັນແດດມັນຮ້ອນພີ່ນ້ອງ. ສາວໂບກໍມາເກັບພາບບັນຍາກາດໃຫ້ຄົນທີ່ບໍ່ທັນໄດ້ມາເບິ່ງມາເຫັນເນາະພີ່ນ້ອງ ໄດ້ເບິ່ງໄດ້ຊົມວ່າ ພາບບັນຍາກາດເປັນຈັ່ງໃດແດ່ເນາະພີ່ນ້ອງ. ແນວຢູ່ແນວກິນກໍມີຫຼາຍຢ່າງຫຼາຍແບບພີ່ນ້ອງເອີຍ. ຜູ້ໃດຢາກຫຍັງກໍໄປເລືອກຊື້ເລືອກຫາໄດ້ເນາະ. ຢູ່ບ້ານນາຫອຍປາງນ້ອຍພີ່ນ້ອງ ຢູ່ສີ່ແຍກທາງມານາໂມງນ້ອຍ ບໍ່ໄກຈາກບ້ານເຮົາເນາະ. ເບິ່ງເນາະພີ່ນ້ອງ ສາວໂບກໍເວົ້າຜິດເວົ້າຖືກ ຜູ້ບ່າວເຕົາກັບສາວຄ້າຍ ພາກັນເລາະແນວໃດກໍບໍ່ທົ່ວຈັກເທື່ອພີ່ນ້ອງເອີຍ. ວ່າຖືວ່າຈັດຄັ້ງແລກກັບງານໃຫຍ່ເລີຍໄດ໋ພີ່ນ້ອງເອີຍ ຄຶກຄື້ນຂະໜາດ ບໍ່ໄດ້ທຳມະດາເດ້ພີ່ນ້ອງ. ເສື້ອຜ້າໜ້າແພມາລົງຫຼາຍພີ່ນ້ອງເອີຍ. ໃນລະຫວ່າງທີ່ເຮົາເລາະຢູ່ນີ້ກໍມີລົດສິນຄ້າໄຫຼເຂົ້າມາເລື້ອຍໆ ເລື້ອຍໆ ເລື້ອຍໆ ພີ່ນ້ອງເອີຍ. ທາງພຸ້ນກໍເປັນຫ້າງບັ້ງໄຟພີ່ນ້ອງ ທີ່ທາງສາວໂບຊີ້ໄປພຸ້ນພີ່ນ້ອງ ແຕ່ສາວໂບບໍ່ໄດ້ພາໄປເບິ່ງໃກ້ໆ ເນາະພີ່ນ້ອງເນາະ. ມັນເປັນຫ້າງບັ້ງໄຟພີ່ນ້ອງເອີຍ. ນີ້ກໍເປັນຮ້ານຂາຍເສື້ອຜ້າໜ້າແພພີ່ນ້ອງ. ປາດ ເພິ່ນປົດເຕັນລົງແລ້ວພີ່ນ້ອງ ເພິ່ນຍັງບໍ່ທັນໄດ້ພ້ອມທີ່ຊິກາງຂຶ້ນ ເພິ່ນຢ້ານລົມພີ່ນ້ອງເອີຍ. ນີ້ກໍຄືພາບລວມໆ ເນາະ ທີ່ສາວໂບໄດ້ຖ່າຍຄລິບໃຫ້ເບິ່ງ. ສາວຄ້າຍກັບອາສາວໂບເພິ່ນມາຢືນເບິ່ງຫຍັງພີ່ນ້ອງນີ້ ເພິ່ນມາຢືນເບິ່ງເສື້ອຜ້າໜ້າແພພີ່ນ້ອງ ຢືນແລ້ວກໍໄປພີ່ນ້ອງເອີຍ. ບໍ່ໄດ້ຫຍັງຈັກໂຕດອກ ບໍ່ໄດ້ຊື້ຫຍັງເນາະ ມີແຕ່ພາກັນມາເລາະມາເບິ່ງ ມາເກັບພາບບັນຍາກາດໃຫ້ພໍ່ແມ່ພີ່ນ້ອງເບິ່ງພີ່ນ້ອງເອີຍ. ເຮົາກໍຊິໂງ່ເມືອ ພຸ້ນເຈ້ເພິ່ນກໍນັ່ງກິນເຂົ້າຂາຍຂອງພີ່ນ້ອງເອີຍ. ໂທ ເບິ່ງພີ່ນ້ອງ ບ່າວເຕົາຮ້ອນແດດໄປລີ້ພຸ້ນ ໄປຢືນລີ້ຫຼົບແດດຢູ່ເນາະພີ່ນ້ອງ. ໂອ້ຍ ແດດຮ້ອນ ຮ້ອນພີ່ນ້ອງເອີຍ. ພາບບັນຍາກາດລວມໆ ກໍຄືຮ້ານຄ້າຮ້ານຂາຍນີ້ກະຫຼາຍພໍສົມຄວນເນາະພີ່ນ້ອງເນາະ ແຕ່ກໍຍັງຊິມີມາເລື້ອຍໆ ພີ່ນ້ອງເອີຍ ຍັງບໍ່ໄດ້ ມີເທົ່ານີ້ເນາະ ເຮົາລ້ຽງທຸກຄົນດ້ວຍນ້ຳອ້ອຍ ມັນແດດ. ແດດເພິ່ນບໍ່ມີຮົ່ມ. ແດດບໍ່ ມີແລ້ວ ຂອງເອົາລົງຈົນເບິດ ຮ້ອນ ພໍ່ແມ່ພີ່ນ້ອງເອີຍ ແດດ ດຳໝົດ. ບໍ່ລຳເລືອກ ຄົນບັກຂາວ ໆ ຈົນຂຽວ ຂາວແຮງ ຂຽວ. ມາກິນນ້ຳອ້ອຍບາດນີ້ພີ່ນ້ອງ ຮ້ອນໆ ມາກິນນ້ຳອ້ອຍແກ້ຮ້ອນພີ່ນ້ອງ ເຢັນໆ ເຢັນໆ ຊື່ນໃຈພີ່ນ້ອງເອີຍ. ບາດນີ້ສາວໂບກໍຊິໄດ້ອວຍກ້ອງກັບເມືອແລ້ວພີ່ນ້ອງ ເບິ່ງພາບບັນຍາກາດລວມໆເນາະພີ່ນ້ອງ. ເບິ່ງຮ້ານຄ້າຮ້ານຂາຍພີ່ນ້ອງ ຫຼາຍພໍສົມຄວນເນາະພີ່ນ້ອງເນາະ. ອັນນີ້ກໍຄືສາລາວັດທີ່ເພິ່ນສ້າງຂຶ້ນມາໃໝ່ເດີພີ່ນ້ອງ ທາງນີ້. ນີ້ ແມ່ເຈົ້າອັນໃຫ້ອັນນັ້ນບໍ່? ແອບ ອັນບັກນ້ອຍໆ ໃນຍ່າງແລ້ວບໍ່? ຍ່າງຈັກດຽວກັນ ເມສາ. ມຶງຢ່າໃຫ້ກິນນະ ອັນນີ້ນະ ມວຍຂອງໝາກຂອງດອງນີ້ ມັນບໍ່ ມັນຂອງອັນ ມັນອັນ ເຂົາໃສ່ສານຫຼາຍ ເຂົາບໍ່ໃຫ້ເດັກນ້ອຍກິນ. ເຂົາຍັງມາທອດໃນກຸງເທບ ເຂົາຍັງໝັກເປັນກະຖັງ. ເຂົາໃສ່ສານຫຼາຍ. ເຂົາຊິເອົາມາໃສ່ເຮົາ ເຂົາໃສ່ສານກັນບູດກັນເນົ່ານະ. ເຂົາໃສ່ ບໍ່ໄດ້ຢາກອາບນ້ຳໄດ໋. ຢູ່ໃນກຸງເທບເຂົາຍັງໃສ່ເປັນກະຕິກກະຕິກ ເຂົາກໍມາໄລ່ສຽບ. ສູບໍ່ຕ້ອງກິນດອກ ຂອງເຮັດໃນບຸນນີ້ມັນບໍ່ສະອາດ. ຄັນຊີ້ນກໍຊື້ມາເຮັດໃຫ້ເຂົາກິນຕ່າງຫາກ ພວກນີ້ ເຂົາຍັງນ້ອຍ. ຊີ້ນບາງວ່າມັນຢູ່ບ້ານເຮົາ ຊີ້ນງົວ. ເອົາໝູເຂົາຂ້າໃໝ່ໆມາເຮັດເນາະ ມາເຮັດຫຼອດເຮັດຫຍັງ. ເປັນໄກ່ຂອງໄກ່ພັນ ເພື່ອເຂົາຊິເອົາມາໃຫ້ເຮົາເຮີ້ຍ ເຂົາໃສ່ສານກັນບູດກັນ ຈັກຊິແມ່ນເທົ່າໃດ. ເດັກນ້ອຍຊຸມນີ້ເຂົາກິນຊີ້ນຫຼອດ ມື້ນະລຸງມັນຂໍກິນຍັງບໍ່ໃຫ້ເລີຍ. ເຮັດຊ້ອນລອນຢູ່ ລູກນົກລູກກາ. ແມ່ເຮັດແຕ່ມາໃຫ້ນະ. ລູກນົກລູກກາ. ເບິ່ງແມ່ນຢາກໃຫ້ນີ້ແມ່ຮັກສາບໍ່ກຸ້ມນະ ແມ່ຊົ່ວນະ. ຍຸງຫຼາຍ ເຮັດຈັ່ງໃດ? ຍຸງກິນແທ້ ໆ ຍຸງເຮືອນກູ ນັ້ນມັນກໍກິນຕານີ້. ຍຸງຫຼາຍເດໃນເທິງເຮືອນເນາະໂບ. ໂອ້ຍ ຮີ ຮີໄຜ ກູວ່າເຮືອນກູຫ້ອງນ້ຳອ້ອມຫຼາຍບໍ່ນີ້. ເຮືອນເຮົາກໍມີ ເຮືອນກູຍັງມີແຕ່ ໂອ້ຍ ເປັນຕາຊັງເດ້ ອີນ້ອຍໆສອງຄົນ. ຊັງມັນເດ້ ອີນ້ອຍໆນີ້ນະ ອີນ້ອຍໆນີ້ນະ ອີນ້ອຍໆນີ້ນະ. ພໍ່ໃຫຍ່ ພໍ່ເຈົ້າຊິກິນເຫຼັ້ນເບິດນີ້ເລີຍນີ້. ບໍ່ໃຫ້ລາວພໍກິນນີ້ດອກ. ກິນນີ້.